ພີ່ນ້ອງ, ຂ້ອຍຈະພາມາເບິ່ງສະຖານທີ່ທ່ອງທ່ຽວເຂົາເປີດໃໝ່ຢູ່ວັງວຽງ. ໄປເບິ່ງນຳກັນວ່າເປັນແນວໃດ. ໂຕນີ້ ສະຖານທີ່ໂຕນີ້ແມ່ນຢູ່ຖ້ຳຈັງເດີ. ຕອນນີ້ເຮົາກຳລັງຈະຂຶ້ນໄປໂດດນ້ຳ. ເພິ່ນຈະເຮັດບັນໄດຢູ່ເທິງຕົ້ນໄມ້ເລີຍ. ບ່ອນໂດດນ້ຳມັນກໍຈະມີສາມບ່ອນເນາະ ຕ່ຳ ກາງ ແລ້ວກໍສູງ. ໂອ້ ແຕ່ວ່າມັນກໍສຽວໄດ໋ ຂະໜາດສ່ຳນີ້ຂ້ອຍກໍຍັງວ່າແບບ ເປັນຫຍັງ ຕຸ່ມ ຕົກລົງໄປແລ້ວ. ດີທີ່ວ່ານະ ໂຕແອັກຊັນ 5 ນີ້ເຂົາເຈົ້າກັນນ້ຳໄດ້. ນີ້ກໍຈະເປັນບັນຍາກາດຮອບໆ. ໂອ້ ນ້ຳໂຄດເຢັນເລີຍ. ນີ້ ບາງຄົນກໍຈະໄປໂດດຢູ່ສູງໆ ແຕ່ວ່າຂ້ອຍບໍ່ໄຫວ ຂ້ອຍໂດດບໍ່ໄດ້ຢູ່ບ່ອນສູງໆຫັ້ນນະ. ໂອ້ ນ້ຳແບບມັນໃສຂະໜາດນະ. ນີ້ ເດັກນ້ອຍຢູ່ວັງວຽງລອຍນ້ຳເກັ່ງໆ. ນ້ຳໂຄດໃສເລີຍເດ້ ເຈົ້າເບິ່ງເອົາ ເຫັນຮອດປາ ປາຫຼາຍແທ້ຫຼາຍວະ. ແຕ່ໂຕນັ້ນໜ້າຈະເປັນສາຫຼ່າຍເນາະ. ນີ້ງາມນະ ນ້ຳໃສໆ ນ້ຳມັນຈະລອດອອກມາຈາກຖ້ຳຈັງນະ ແລ້ວກໍເຢັນອີກ. ແລ້ວຮູ້ສຶກແຕ່ວ່ານ້ຳນີ້ຄືບໍ່ເຄີຍແຫ້ງຈັກເທື່ອ. ທຳມະຊາດບ້ານເຮົາຈັ່ງແມ່ນງາມຫຼາຍ.